ບົດທີ 13 ຂ້ອຍຢາກກິນຊາລາເປົາ. 电视上课，我想吃包子。趁热打铁 ຕີເຫຼັກຕອນຮ້ອນ. ສຳນວນຕີເຫຼັກຕອນຮ້ອນ ແຕ່ກ່ອນເວົ້າເຖິງການຕີເຫຼັກ ຫາກວ່າຕີຕອນທີ່ເຫຼັກກຳລັງຮ້ອນຢູ່ ຈະໄດ້ເຫຼັກເນື້ອດີ ແລະ ເຂົ້າຮູບ. ຢູ່ບ່ອນນີ້ປຽບກັບວ່າ ເຮົາເມື່ອໄດ້ຮຽນຮູ້ສິ່ງໃໝ່ໆ ຄວນຝຶກຝົນເພື່ອໃຫ້ຈື່ຈຳໄດ້ດີ ແລະ ໃຊ້ຢ່າງຖືກຕ້ອງ. ມາເບິ່ງກຸ່ມທີໜຶ່ງ. 你是点什么？ ເຈົ້າຊິກິນຫຍັງ? ຮູບທີໜຶ່ງ 米饭 ເຂົ້າຈ້າວ. ຮູບທີສອງ 馒头 ໝັນໂຖເນາະ ຊາລາເປົາບໍ່ມີໃຈ. ຮູບທີສາມ 鸡蛋 ໄຂ່ໄກ່. ມາເບິ່ງກຸ່ມທີສອງ. 你喝点什么？ ເຈົ້າຊິດື່ມຫຍັງ? ມີຮູບທີໜຶ່ງ 咖啡 ຄາເຟເນາະ ຮູບກາເຟ. ຮູບທີສອງແມ່ນ 鸡蛋汤 ແກງໄຂ່ໄກ່. ຮູບທີສາມແມ່ນ 奶 ນົມເນາະ. 第二部分 ຕອນທີສອງ 词语 ຄຳສັບ. ຄຳສັບທີໜຶ່ງ 饺子 ກຽວ. ສອງ 面条 ໝີ່. ສາມ 常常 ປະຈຳ ເລື້ອຍໆ. ສີ່ 为什么 ເປັນຫຍັງ. ຫ້າ 会 ເປັນ ໃນວົງເລັບສາມາດເຮັດໄດ້ ເປັນຄຳກຳມະເນາະ ສະແດງເຖິງຄວາມສາມາດ. ຫົກ 筷子 ໄມ້ທູ. ເຈັດ 觉得 ຮູ້ສຶກ ຮູ້ສຶກວ່າ. ແປດ 难 ຍາກ. ເກົ້າ 教 ສອນ. 10 俩 ສອງ ໃນວົງເລັບຄົນ ເປັນຄຳລັກສະນະນາມເນາະ. ມາເບິ່ງ 课文二 ບົດຮຽນທີສອງ ຕອນທ່ຽງ ຈາງຮວາກັບບົວແກ້ວຢູ່ທີ່ໂຮງອາຫານ. ຈາງຮວາ ບົວແກ້ວ 你是饺子还是面条？ ບົວແກ້ວ ເຈົ້າກິນຊາລາເປົາ ຫຼືວ່າກິນໝີ່? ບົວແກ້ວ 我吃馒头 ຂ້ອຍກິນໝັນໂຖ ຂ້ອຍກິນຊາລາເປົາເນາະ ຫຼືວ່າໝັນໂຖ ຊາລາເປົາທີ່ບໍ່ມີໃຈ ຄືກັບຮູບກຸ່ມທີໜຶ່ງ ຮູບທີສອງເນາະ. ຈາງຮວາ 你常常吃馒头和包子为什么？ ເປັນຫຍັງເຈົ້າຄືກິນຊາລາເປົາກັບໝັນໂຖເລື້ອຍໆ ຫຼືວ່າເປັນປະຈຳ? ບົວແກ້ວ 我不会用筷子 ຂ້ອຍໃຊ້ໄມ້ທູບໍ່ເປັນ ຂ້ອຍຄີບໄມ້ທູບໍ່ເປັນ. ຈາງຮວາ 你还不会用筷子 ເຈົ້າຍັງໃຊ້ໄມ້ທູບໍ່ເປັນເນາະ? ບົວແກ້ວ 是啊，我觉得用筷子太难了。 ແມ່ນແລ້ວ ມາແປວ່າແມ່ນແລ້ວ ຂ້ອຍຄິດວ່າໃຊ້ໄມ້ທູຍາກໂພດແລ້ວ ຫຼືວ່າຂ້ອຍຮູ້ສຶກວ່າໃຊ້ໄມ້ທູຍາກໂພດແລ້ວ. ຈາງຮວາ 没关系，我教你。 ບໍ່ເປັນຫຍັງ ຂ້ອຍຊິສອນເຈົ້າ. ບົວແກ້ວ 我怎么学呢？ ຂ້ອຍຊິຮຽນຈັ່ງໃດເນາະ ເດ້ເນາະ ແບບນີ້ນະ. ຈາງຮວາ 明天晚上我们俩一起吃面条。 ມື້ອື່ນຕອນແລງພວກເຮົາໄປກິນໝີ່ນຳກັນ. ຈາງຮວາ 太好了 ດີເລີຍ.